ແຕ່ວ່າເຂົ້າໄປໃນນະ ມັນຈະຕັນເລີຍນະພີ່ນ້ອງ. ໂອ້ ຖ້າເຮົາເຂົ້າໄປນະ ເຮົາກໍຕ້ອງໄດ້ກົ້ມຫົວໄປເນາະ. ນີ້ ດຽວລາເອັກຈະພາທຸກຄົນເຂົ້າໃຫ້ມັນສຸດເນາະ. ເຫັນບໍ່? ໂອ້ ແຄບຂະໜາດເລີຍ. ນີ້ ນີ້ເຂົາລີ້ໄພສົງຄາມໃນສະໄໝກ່ອນ ຄືພີ່ນ້ອງປະຊາຊົນລາວເຮົານັ້ນ ພີ່ນ້ອງ ເຂົາຈະລີ້ໃນນີ້ໝົດເນາະ. ຖ້າໃຜອອກນອກແມ່ນຈະຖືກລະເບີດຫັ້ນນະ. ເຫຼືອຊິເຊື່ອເລີຍເນາະ. ອັນນີ້ມັນຈະເປັນເຂົ້ານີ້ເນາະ ພາເຂົ້າ ພາເຂົ້າພີ່ນ້ອງເອີຍ ຍັງແຂງເລີຍນະ ຈົນເປັນຫີນເລີຍນະ ເຂົ້ານະ ມັນແຂງນະ. ທີ່ເພິ່ນໃສ່ ເອີ້ນວ່າຫຍັງວະ ລູກປືນຫັ້ນນະພີ່ນ້ອງ. ນີ້ ອັນນີ້ຈະເປັນລົດຖີບສະໄໝກ່ອນ ອຸປະກອນແບບຖ້ວຍບ່ວງເນາະ ເພິ່ນໃຊ້ໃນສະໄໝສົງຄາມ ເຫັນບໍ່ນີ້? ປາດໂທ້. ເອົາ ສະບາຍດີທຸກຄົນ ຕອນນີ້ຄືບ່າວລາເອັກກຳລັງຈະໄປທ່ຽວຖ້ຳເນາະ. ມື້ນີ້ຜູ້ສາວເມືອງງອຍພາໄປທ່ຽວຖ້ຳເນາະພີ່ນ້ອງ. ຄືຄັ້ງແລກຂອງລາເອັກເນາະ ທີ່ຈະໄປນະພີ່ນ້ອງ ກໍຄືເມືອງງອຍໜອງຂຽວນີ້ເນາະ ມີຈຸດທ່ອງທ່ຽວຫຼາຍເນາະ ແຕ່ວ່າອີກຫຼາຍຈຸດທີ່ບ່າວລາເອັກຍັງໄປບໍ່ຮອດນະພີ່ນ້ອງເນາະ. ຕອນນີ້ກໍຄືຈະໄປຖ້ຳກ່ອນ ແລ້ວກະຕອນແລງໜ້າຈະຂຶ້ນໄປຊົມວິວອັນຜາແດງເນາະ ແລ້ວກະໄປແຄມປິງເນາະພີ່ນ້ອງ. ມາເດີ ມາເດີ ມາທ່ຽວນຳກັນເດີພີ່ນ້ອງເດີ. ມາເບິ່ງບັນຍາກາດຕາມຖະໜົນຫົນທາງ ໂຄດເຢັນຂະໜາດເລີຍ. ນີ້ ໂອ້ ເຫັນບໍ່ພີ່ນ້ອງ ແຄມທາງມີແຕ່ພູຜາປ່າດົງທີ່ອຸດົມສົມບູນເນາະ. ວິວລະຫວ່າງທາງ ວິວຫຼັກລ້ານພີ່ນ້ອງ. ຂ້າງໜ້ານີ້ຈະເປັນໝູ່ບ້ານໜອງອຽນເນາະ ເມືອງງອຍ ແຂວງຫຼວງພະບາງພີ່ນ້ອງ. ໂອ້ ມີທົ່ງນາຕິດຕີນພູນະພີ່ນ້ອງ ແລ້ວກະມີຫ້ວຍນ້ຳ. ຄືແຕ່ລະຈຸດນີ້ເຂົາເຈົ້າກຳລັງຈະເຮັດຮ້ານອາຫານ ຫຼືວ່າຈຸດແຫຼ່ງທ່ອງທ່ຽວຫຼາຍເນາະ ເພິ່ນກຳລັງເລີ່ມເຮັດຕື່ມອີກ. ສຸດຍອດບັນຍາກາດເມືອງນີ້ເນາະ ມາຄັ້ງແລກແຕ່ວ່າຕິດໃຈຄັກເລີຍ. ຖ້ຳພະບານມັນດາເນາະ. ອໍ ສູງຂະໜາດເລີຍທຸກຄົນ. ເປັນສິ່ງທີ່ເອື້ອຍເຮັດລົງໄປຜາຖອກ ແມ່ນບໍ່? ສູງສຽດຟ້າພຸ້ນເລີຍ. ທາງລຸ່ມກໍຈະມີເປັນເຮືອນພັກບໍ່ນີ້? ເປັນມິວຊຽມແບບນີ້. ອໍ ສະບາຍດີ. ສະບາຍດີ. ອໍ ແນະນຳໂຕແດ່. ຊື່ອານັນດາ. ອານັນດາເນາະ. ປາດ ອາກາດຮ້ອນຄັກ ສົງໄສຝົນຊິຕົກບໍ່ຈັກມື້ແລງ. ບັນຍາກາດນີ້ຄືຮ້ອນຄັກອີ່ຫຼີນະພີ່ນ້ອງ. ປາດ ຟັງສຽງນົກ ຄັກຂະໜາດເລີຍ. ໄປທາງໃດບັດນີ້? ອໍ ເສັ້ນນີ້ບໍ? ສາວເມືອງງອຍໄກນຳທ່ຽວ. ເຂົ້າໄປໃນນີ້ຕົວະ? ເຮົາບໍ່ມີແມ່ບ້ານ. ອໍ ບໍ່ມີແມ່ບ້ານ. ແມ່ບ້ານເຂົາເຈົ້າເມືອບ້ານ. ອໍ ຄືເຈົ້າມາເຮັດວຽກກັບບໍລິສັດນີ້ດົນແລ້ວບໍ່? ໄດ້ 7 ເດືອນ. 7 ເດືອນ. ສະແດງວ່າຫາກໍເຮັດໃໝ່ໆເດ້ເນາະ. ເຮັດມາດົນແລ້ວ ບໍລິສັດ ແຕ່ວ່າເນາະ ຈົບໃໝ່. ອໍ ດຽວຈະພາທຸກຄົນມາເບິ່ງເຄື່ອງອາວຸດສະໄໝສົງຄາມນະພີ່ນ້ອງ. ເພິ່ນຈະເກັບໄວ້ໃນນີ້ໝົດເລີຍ. ອັນນີ້ເປັນປືນຫັ້ນນະ ນີ້ເຫັນບໍ່ພີ່ນ້ອງ? ແລະ ອັນນີ້ເປັນຫີບອັນທີ່ເພິ່ນໃສ່ ເອີ້ນວ່າຫຍັງວະ ລູກປືນຫັ້ນນະພີ່ນ້ອງ. ນີ້ ອັນນີ້ຈະເປັນລົດຖີບສະໄໝກ່ອນ. ນີ້ ລົດຖີບອິນເດຍພີ່ນ້ອງ. ປາດໂທ້ ແລະ ອັນນີ້ກໍຈະເປັນໝວກທະຫານ ເຫັນບໍ່ນີ້? ນີ້ ລະເບີດເນາະ. ອໍ ດູພີ່ນ້ອງ ລູກປືນໂຄກທີ່ມີການທຳລາຍລ້າງສູງຫັ້ນນະ. ນີ້ ເຫັນບໍ່ພີ່ນ້ອງ? ເມື່ອກ່ອນນະ ເຫັນບໍ່? ປະເທດລາວເຮົານະ ຖືກຖິ້ມລະເບີດແມ່ນຫຼາຍທີ່ສຸດເລີຍເດ້. ນີ້ ອໍ ດູ ນີ້ຄືບັນຍາກາດທາງໃນນະທຸກຄົນ. ອັນນີ້ຄືເຂົາຈະເກັບອັນຈາກເສດທີ່ສົງຄາມເຂົ້າມາໂຮມໄວ້ໃນນີ້ໝົດເລີຍເນາະ. ໂດຍ ແມ່ນ. ໂອ້ ສິ່ງເສດເຫຼືອຈາກສົງຄາມ. ຈະເປັນລົດຖີບຫວຽດນາມຕ່າງໆ ໃນສະໄໝກ່ອນນະພີ່ນ້ອງ. ເພິ່ນຈະເກັບໄວ້ໃນນີ້ເປັນຫໍປະຫວັດສາດ ຫຼືວ່າເປັນຫໍພິພິທະພັນກໍຊິວ່າໄດ້ເດ້. ໂດຍ ນີ້ ເປັນມິວຊຽມ. ໂອ້ ເບິ່ງ ອັນນີ້ຈະເປັນຖັງນ້ຳມັນນະ. ປາດໂທ້ ຄົບເລີຍ. ອູ້ ອັນນີ້ຖັງໃຫຍ່ຂະໜາດເລີຍ. ເບິ່ງ ຫີບປືນນະນະ. ນີ້ ກ່ອງໃສ່ລູກປືນນະນະ ເຫັນບໍ່? ໂອ້ ມີອຸປະກອນໃນການປະຊາຊົນດຳລົງຊີວິດໃນສະໄໝສົງຄາມແດ່. ອໍ ຊິເປັນອຸປະກອນວິທະຍຸ ພວກເຣດິໂອ ອີ່ຫຍັງຕ່າງໆ. ໂອ້ ຄືຈະເປັນພວກວິທະຍຸອີ່ຫຍັງທີ່ແບບສະໄໝນັ້ນທີ່ເຂົາຈະຕິດຕໍ່ກັນນະ ກັບກຸ່ມທະຫານນະພີ່ນ້ອງ ທີ່ໄປສົງຄາມເນາະພີ່ນ້ອງເນາະ. ນີ້ ອັນນີ້ທຸກຄົນກໍໜ້າຊິຮູ້ເນາະນີ້ ເຫັນບໍ່ ທີ່ເຂົາໃສ່ໃຫ້ຄວາຍໄຖນານະພີ່ນ້ອງ. ອັນນີ້ຈະເປັນແນວຄາດນາສະໄໝກ່ອນນະພີ່ນ້ອງ. ນີ້ ເຫັນບໍ່ນີ້ ອຸປະກອນຄົບເລີຍ. ໂອ້ ພີ່ນ້ອງເນາະ ນີ້ ຫຼາຍຄົນກໍທັນ ແລ້ວກະຫຼາຍຄົນກໍບໍ່ທັນນະພີ່ນ້ອງ. ອັນນີ້ຄືເພິ່ນຈະເກັບໃຫ້ລູກໃຫ້ຫຼານໄວ້ເບິ່ງເນາະ ສຳລັບລູກຫຼານທີ່ເກີດໃໝ່ ຫຼືວ່າເດັກນ້ອຍທັນສະໄໝເນາະ ບາງຄົນກໍອາດຈະບໍ່ຮູ້ເດ້ເນາະ. ນີ້ ມາເບິ່ງອຸປະກອນແບບຖ້ວຍບ່ວງເນາະ ເພິ່ນໃຊ້ໃນສະໄໝສົງຄາມ ເຫັນບໍ່ນີ້? ປາດໂທ້ ນີ້ພີ່ນ້ອງ. ໂອ້ ອັນນີ້ຈະເປັນໂທລະສັບເນາະ ທີ່ເພິ່ນໃຊ້ໃນສະໄໝສົງຄາມຫັ້ນນະ ເພິ່ນຕິດຕໍ່ຫາກັນ ເຕັມທີ່ເລີຍ. ອັນນີ້ຈະເປັນພວກຕະກຽງ ແມ່ນບໍ່? ໂດຍ ແມ່ນ. ນີ້ເປັນຕະກຽງນະ ນີ້ ປາດ ຫຼາຍຢ່າງຂະໜາດເລີຍ. ນີ້ ຊິເປັນປະໂຕກເຂົ້າທີ່ປະຊາຊົນໃຊ້ໃນການຫວີ ເຂົາສວຍເຂົ້າບໍ່? ແມ່ນ ສວຍເຂົ້າ ສວຍເຂົ້າເນາະ. ນີ້ທຸກຄົນ ໂອ້ ຄັກຂະໜາດເລີຍພີ່ນ້ອງເອີຍ. ນີ້ ຖ້າບໍ່ໄດ້ເດີນທາງກະບໍ່ໄດ້ເຫັນແລ້ວບັດນີ້ເນາະ ຍາກເດ້ເພື່ອຊິໄດ້ເບິ່ງ ຊິໄດ້ເຫັນຕົວຈິງຈັ່ງຊີ້ນະ. ສ່ວນຫຼາຍກໍຈະເຫັນແຕ່ໃນຄລິບໃນຫຍັງ. ນີ້ ອັນນີ້ກັບໃສ່ໜູເນາະ. ໂດຍ. ກັບໃສ່ໜູເພິ່ນຫາຢູ່ຫາກິນ ແບບດັ້ງເດີມທີ່ ອໍ ເອົາຖ່ານໃສ່ຂ້າງໃນແລ້ວລີດ. ອໍ ອັນນີ້ເຕົາລີດເນາະ. ເບິ່ງໆ ທຸກຄົນ ນີ້ ເຫັນຢູ່ເຂົາເຈົ້າຖາມຫາຊື້ກັນຫຼາຍເດ້ໃນເຟສໃນຫຍັງ. ແມ່ນ. ແຕ່ວ່າອັນນີ້ຂອງແທ້ເລີຍເດ້ພີ່ນ້ອງ ມາເບິ່ງນີ້. ເຮົາກໍມີຫຼາຍ ແຕ່ວ່າກໍໄດ້ສູນຫາຍແດ່ ເພາະວ່າມີໂຈນມາລັກ. ຈຸດນີ້ເຂົາຍັງລັກໄດ້ນະ? ບໍ່ ແຕ່ກີ້ມັນຈະປະແບບວ່າເຮົາບໍ່ທັນໄດ້ເກັບໄວ້ເປັນ ອໍ ເຂົາເຈົ້າຄືບໍ່ໄດ້ເກັບໄວ້ດີໆນະ ບໍ່ໄດ້ເອົາຕາໜ່າງເອົາຫຍັງມາອ້ອມໄວ້. ໂອ້ ເນາະ ເຂົາລັກເອົາແຫຼະ ຂອງມີຄ່າເນາະ. ນີ້ຫາຍາກເດ້ພີ່ນ້ອງ ຫາເບິດມື້ເບິດຊາດຢູ່ປະເທດລາວຕອນນີ້ກໍບໍ່ມີແລ້ວນະ ອຸປະກອນແບບນີ້ນະ ມັນຫາບໍ່ໄດ້ລະຕອນນີ້ນະ. ນີ້ ປາດ ທຸກຄົນ ມັນຈະເປັນແບບນີ້ເນາະ ໃນສະໄໝກ່ອນນະ ເທບນະ ໃນສະໄໝທີ່ແບບບໍ່ມີອິນເຕີເນັດ ບໍ່ມີ ອັນນີ້ຈະເປັນພວກກະຕ່ານະ ທີ່ເພິ່ນໃສ່ເຂົ້າບໍ ປະມານນີ້ແຫຼະທຸກຄົນເນາະ. ອັນນີ້ນະ ຈະແມ່ນທຸກຄົນໜ້າຈະຮູ້ດີ ອັນນີ້ເປັນຈັນນະນະ ຈັນທີ່ເພິ່ນໃສ່ປານະ. ອັນນີ້ເຂົາເຮັດໃໝ່ບໍ່ ສິບລາຍນີ້? ໂດຍ ແມ່ນ ພວມເຮັດພວມແລ້ວ ເດືອນກ່ອນ. ຍັງບໍ່ມີຄົນຂີ່ເທື່ອເນາະ? ມີແຕ່ອັນນີ້ເຮົາເອງ. ອໍ ພີ່ນ້ອງ. ອໍ ໄດ້ທົດລອງ. ອໍ ເປັນໃດ ຄັກຢູ່ບໍ່? ໂອ້ ສຳລາຍ ຫຼືວ່າສະລິງຫັ້ນນະພີ່ນ້ອງ ສະລິງຫັ້ນນະ. ໂອ້ ນັກທ່ອງທ່ຽວມາໜ້ອຍເນາະ ຖ້າເດືອນ 11 12 ນີ້ຄົນມາຫຼາຍຢູ່ ເບິ່ງ ຢ້ານເຕັມເລີຍແຫຼະໃນສະລິງ. ນີ້ ເຫັນບໍ່ພີ່ນ້ອງ ໃຫຍ່ຂະໜາດເລີຍ. ປາດໂທ້ ເຂົາເອົາມາເຮັດເປັນເສົາ ມາເປັນກຳແພງເຮືອນເລີຍ ເປັນຄັນໄດເຮືອນ. ອັນນີ້ເປັນຂຸມລະເບີດໃຫຍ່ເລີຍເນາະ ນີ້ເນາະ. ນີ້ພີ່ນ້ອງ ຊ່ວງໄຮຊີຊັນຈະງາມ ເພາະວ່າຈະມີດອກໄມ້. ອໍ ຂຶ້ນອ້ອມຮອບ. ນີ້ ຊ່ວງໂລ ຊ່ວງໜ້າຝົນ ຂຸມລະເບີດ ບົມຄຣາເຕີ ເຫັນບໍ່? ຊິເຫຼືອບໍ່ສະໄໝນັ້ນເນາະ ປະຊາຊົນລາວເຮົາ. ນີ້ ຕອນນີ້ຄິດວ່າມີຄົນເຂົ້າໄປແລ້ວບໍ່ນີ້? ມີບໍ່? ມີຄົນເຂົ້າໄປຫຼາຍແລ້ວບໍ່? ມີຕະຫຼອດ. ມີຕະຫຼອດເລີຍເນາະ? ໂດຍ. ອໍ ທຸກມື້ເລີຍເພິ່ນວ່າ. ມື້ນີ້ບໍ່ມີຄົນປານໃດ. ມື້ນີ້ບໍ່ຄ່ອຍມີເນາະ. ຢູ່ທາງຫຼວງພະບາງມັນຝົນຕົກ ເຂົາຄິດວ່າທາງໜອງຂຽວເຮົາກໍຈະຝົນ. ມັນມາຍາກເນາະ. ຄືຫຼວງພະບາງ ຫຼັງຈາກທີ່ບ່າວລາເອັກນະມາຮອດເມືອງງອຍນະພີ່ນ້ອງ ຫຼວງພະບາງກໍຝົນຕົກໜັກເລີຍໃດ໋. ບາງໝ່ອງກໍມີນ້ຳປ່າເຂົ້າມາແລ້ວເນາະ ຖ້ວມຫັ້ນນະພີ່ນ້ອງ. ກໍຖືວ່າທາງເໜືອເຮົານີ້ແມ່ນຝົນມັນຈະມາຊ້າແດ່ເນາະ. ຖ້າແມ່ນທາງບ້ານຂ້ອຍຕອນນີ້ນະພີ່ນ້ອງ ນ້ຳຖ້ວມແລ້ວເນາະ ຕອນນີ້ນະ ຝົນຕົກໜັກຢູ່ບ້ານ. ຄັກຂະໜາດເລີຍ. ສະພານຍອດຮິດທີ່ໄວລຸ້ນໜອງຂຽວມາສຸດ. ຈຸດນີ້ນະ. ໂອ້ ປາດ ນ້ອງອຽນເຂົາເຈົ້າ. ອໍ ເຈົ້າບໍ່ລົງໄປຊ່ອຍບໍ່? ປາຈົມນ້ຳ. ໂອ້ ຊາວບ້ານກຳລັງຫາປາພີ່ນ້ອງ. ນີ້ເນາະ ແຕ່ຕ້ອງຍ່າງແບບລະມັດລະວັງເນາະ ເຂົາໜ້າຈະເຮັດໃໝ່ລະ ຊ່ວງທີ່ວ່າເຂົາເຈົ້າມາທ່ຽວຫຼາຍນີ້ ເຂົາໜ້າຈະແກ້ໃໝ່ເນາະ. ມີການຣີໂນເວດໃໝ່. ອໍ ຄືຄົນເຮັດວຽກແຖວນີ້ເຂົາເຈົ້າກໍກັບບ້ານໝົດເນາະ. ໂດຍ ກັບບ້ານ. ອໍ ໂອ້ ນີ້ຄືບັນຍາກາດທາງໃນພີ່ນ້ອງ. ປາດ ຄັກຂະໜາດເລີຍ. ເຂົາເຮັດເປັນຄັນໄດກະຍ່າງໄດ້ສະບາຍເລີຍ ແລະ ຈຸດນີ້ຈະມີນ້ຳຍ້ອຍຕະຫຼອດເລີຍ ເຫັນບໍ່? ມັນຕົກໃສ່ນະ ນ້ຳທີ່ມັນອອກມາຈາກຖ້ຳນະພີ່ນ້ອງ. ໂອ້ ສຸດຍອດເລີຍ. ນີ້ຄືບັນຍາກາດທາງໃນນະພີ່ນ້ອງ. ຈຸດນີ້ກໍຈະມີພະພຸດທະຮູບນະພີ່ນ້ອງ ທີ່ໃຫ້ແບບນັກທ່ອງທ່ຽວເຂົາມາກາບມາໄຫວ້ເນາະ ກະແລ້ວແຕ່ໃຜຢາກມາກາບມາໄຫວ້ກໍໄດ້ນະພີ່ນ້ອງ ຫຼືວ່າມາເຮັດບຸນອີ່ຫຍັງຕ່າງໆເນາະກໍໄດ້. ຮ້ອນເນາະ. ນີ້ຊິພາທຸກຄົນຍ່າງເຂົ້າມາໃນນີ້ລະເນາະ ຫາຊົມບັນຍາກາດທາງໃນ. ປາດໂທ້ ຊິບໍ່ຫຼົງທາງບໍ່ພີ່ນ້ອງ? ນີ້ຄືບັນຍາກາດທາງໃນນະທຸກຄົນ. ໂອ້ ກວ້າງຄັກຂະໜາດເລີຍ. ປາດໂທ້ ຄືຕອນນີ້ນະ ບ່າວລາເອັກເໝືອນຢູ່ໃນຝັນເລີຍນະພີ່ນ້ອງ. ເບິ່ງ ປາດໂທ້ ສຸດຂະໜາດເລີຍ. ຖ້ຳບ້ານມານດາ. ທາງໃດ? ທາງນີ້ແຄບບໍ່? ແມ່ນ ທາງນີ້ແຄບ ແຕ່ວ່າຈະເປັນອຸໂມງທາງຕັນ. ຈຸດນີ້ນະ? ໂດຍ. ອໍ ໂອ້ ຄືໃນຖ້ຳນີ້ຈະມີພວກແບບວັດຖຸບູຮານ ວັດຖຸທີ່ແບບເຂົາໃຊ້ໃນສະໄໝສົງຄາມ. ໂດຍ. ເນາະ ແລ້ວເຂົາກໍເອົາມາເກັບ ຫຼືວ່າເປັນຖ້ຳທີ່ເຂົາລີ້ສະໄໝສົງຄາມກໍວ່າໄດ້ບໍ່? ແມ່ນ ເຮົາມາ ນີ້ເຂົາລີ້ໄພສົງຄາມໃນສະໄໝກ່ອນ ຄືພີ່ນ້ອງປະຊາຊົນລາວເຮົານັ້ນ ພີ່ນ້ອງ. ເຂົາຈະລີ້ໃນນີ້ໝົດເນາະ. ຖ້າໃຜອອກນອກແມ່ນຈະຖືກລະເບີດຫັ້ນນະ. ສົງຄາມກໍຕ້ອງແນ່ນອນລະ ທຸກຄົນຢູ່ໃນໝູ່ບ້ານກໍຢູ່ນີ້ໝົດເນາະ. ນີ້ ເຫັນບໍ່? ມີຄົບທຸກຢ່າງເລີຍໃນນີ້ ມີກະແຈ ມີຫຍັງ ຖ້ວຍ ບ່ວງ ຄຸ ຄົກຕຳໝາກເຜັດຫັ້ນນະ. ນີ້ ເຫຼືອເຊື່ອເລີຍເນາະ. ອັນນີ້ມັນຈະເປັນເຂົ້ານີ້ເນາະ ພາເຂົ້າ ພາເຂົ້າ ພີ່ນ້ອງເອີຍ ຍັງແຂງເລີຍນະ ຈົນເປັນຫີນເລີຍນະ ເຂົ້ານະ ມັນແຂງນະ. ໂອ້ ບັນຍາກາດທາງໃນນະທຸກຄົນ. ອັນນີ້ຈະເປັນຖຽງເນາະ ຫຼືວ່າທີ່ເພິ່ນນັ່ງນະ. ຈຸດນີ້ຄືຈະຕັນເລີຍເນາະ ຈຸດນີ້ເນາະ. ໂດຍ ເປັນຕຽງທີ່ໃສ່ໄວ້ນອນ. ຕຽງນອນ ເພິ່ນລີ້ໄພນະພີ່ນ້ອງ ເພິ່ນຈະນອນໃນນີ້ເລີຍລະ ໃນສະໄໝນັ້ນນະ. ເປັນຈຸດທີ່ປອດໄພທີ່ສຸດທີ່ເພິ່ນລີ້ໄພໃນສະໄໝສົງຄາມເນາະພີ່ນ້ອງ. ນີ້ ສົງຄາມຫວຽດນາມກັບອາເມລິການະ ສະໄໝນັ້ນ. ອາກາດເນາະ ທີ່ເຮົາຢູ່ໃນຖ້ຳຕອນນີ້ນະ ເໝືອນກັບວ່າເຮົາມຸດນ້ຳໄປນະພີ່ນ້ອງ. ອາກາດມັນເຢັນຄັກດີຂະໜາດເລີຍ. ອັນນີ້ຈະເປັນ ເຂົາເອີ້ນວ່າມອງ ຫຼືວ່າແຮ່ບໍ ປະມານນີ້ລະ ຫຼືວ່າມອງເນາະ. ຈຸດນີ້ກໍເປັນຈຸດທີ່ເພິ່ນລີ້ໄພລະພີ່ນ້ອງ ເຫັນບໍ່? ແຕ່ວ່າເຂົ້າໄປໃນນະ ມັນຈະຕັນເລີຍໆ ນະພີ່ນ້ອງ. ໂອ້ ເຫັນບໍ່? ຖ້າເຮົາເຂົ້າໄປນະ ເຮົາກໍຕ້ອງໄດ້ກົ້ມຫົວໄປເນາະ. ນີ້ ດຽວລາເອັກຈະພາທຸກຄົນເຂົ້າໃຫ້ມັນສຸດເນາະ. ເຫັນບໍ່? ໂອ້ ແຄບຂະໜາດເລີຍ. ນີ້ ຄືມັນຈະຕັນເນາະ ໝ່ອງນີ້ນະ ເປັນອີກຈຸດໜຶ່ງທີ່ເຂົາລີ້ນະ. ກໍຄືໃນຖ້ຳແຫ່ງນີ້ເນາະພີ່ນ້ອງ ໝ່ອງລີ້ນີ້ຫຼາຍຂະໜາດເລີຍເນາະ. ມັນເປັນຮ່ອງຈັ່ງຊີ້ເນາະ ທີ່ມັນເຮັດໃຫ້ຊາວບ້ານເຂົ້າໄປລີ້ນະ. ເຫັນບໍ່ພີ່ນ້ອງ? ດຽວອອກໄປເນາະ. ໂອ້ ລະເອັກກໍເຂົ້າໄປອີກ. ນີ້ເປັນຈຸດສຸດທ້າຍເນາະ ທີ່ຊາວບ້ານເພິ່ນນອນລີ້ໄພສົງຄາມ. ປາດ ນີ້ລະທຸກຄົນ ກໍຄືລາເອັກກະເຄີຍເຫັນແຕ່ໃນຄລິບໃນວິດີໂອເນາະ ບໍ່ເຄີຍຄິດວ່າຕົວເອງຈະມາຮອດເນາະພີ່ນ້ອງ ໄດ້ມາຊົມ ໄດ້ສຳຜັດບັນຍາກາດທາງໃນເນາະ ທີ່ເພິ່ນລີ້ຖ້ຳ ເພິ່ນລີ້ໄພສົງຄາມໃນສະໄໝກ່ອນທຸກຄົນ. ອອກມານອກແລ້ວບັດນີ້ ນີ້ເນາະ ຄືໄກນຳທ່ຽວນະ ເຂົາແຕ່ລະຄົນນີ້ຈະເວົ້າອັງກິດຕ້ອງໄດ້ລະພີ່ນ້ອງ. ແຖວນີ້ຖ້າໄດ້ແຕ່ພາສາລາວນີ້ຈະເຮັດວຽກແຖວນີ້ບໍ່ໄດ້ເລີຍລະເນາະ. ເຈົ້າບອກຂ້ອຍແດ່ ພາສາອັງກິດເຈົ້າຄືເກັ່ງແທ້ ຂ້ອຍບໍ່ຈັກຈັກຄຳເລີຍນີ້. ເຈົ້າໄປຮຽນໃສມາ? ຮຽນເພີ່ມ. ຮຽນເພີ່ມບໍ່? ໂດຍ. ອໍ ຈັບກ້ອງໃຫ້ເຮົາແດ່ ດຽວເຮົາຊິຍ່າງຂຶ້ນໄປ. ຄືເຣຄອດແລ້ວນີ້. ໂອເຄ. ຕອນນີ້ຄືບ່າວລາເອັກຈະພາທຸກຄົນມາເບິ່ງ ເພິ່ນເຮັດຈຸດທີ່ເພິ່ນຂີ່ສະລິງນະພີ່ນ້ອງ ຫຼືວ່າສະລິງນະ ຊົມວິວນະພີ່ນ້ອງ. ນີ້ເພິ່ນເຮັດໃໝ່ເດ້ນີ້ເນາະ ຍັງບໍ່ເປີດແບບເຕັມທີ່ເທື່ອເນາະ. ກຳລັງເຮັດໃໝ່ນະພີ່ນ້ອງນະ ດຽວຍ່າງມາຊົມວິວນຳກັນ. ໂອ້ ໂທ້ ຄັກຂະໜາດເລີຍ. ຜູ້ ເພິ່ນຍັງຊິຕໍ່ເຕີມອີກຫຼືບໍ່? ທາງລຸ່ມຄິດວ່າໜ້າຈະແມ່ນລະ. ຜູ້ ຂຶ້ນມາຊົມວິວໝ່ອງນີ້ກະຊິເຫັນຊາວບ້ານເພິ່ນຫາປາຢູ່ທາງລຸ່ມ ແລ້ວກະທົ່ງນາຂຽວສົດງົດງາມພີ່ນ້ອງ ແລ້ວກະມີພູເຂົາຢູ່ທາງພຸ້ນອີກ ນີ້ເນາະ. ຄືອາຊີບຫຼັກຂອງຊາວບ້ານແຖວນີ້ເຂົາເຈົ້າເຮັດຫຍັງ? ເປັນຊາວນາ ແລ້ວກະເປັນຊາວປະມົງ. ອໍ ແລ້ວກະເປັນໄກນຳທ່ຽວ ແບບວ່າຂຶ້ນວິວແດ່. ອໍ ຈັ່ງຊີ້ເນາະ. ນີ້ຄື 10 ຫຼັກເຂົາເຈົ້າທີ່ໃຊ້ຊີວິດຢູ່ແຖວນີ້ ແມ່ນບໍ່? ອໍ ກໍຄືເຂົາຈະ ນີ້ແຫຼະ ເຮັດນາເນາະ. ຄືແຖວພູນີ້ເຂົາເຈົ້າປູກຫຍັງນະ ທີ່ເປັນຄັນ ເຂົາປູກຫຍັງນະ? ບໍ່ຈັກເລີຍເນາະ. ຈະເປັນໃບຊາ. ຈະເປັນໃບຊາເນາະ. ອໍ ຊາເດີພີ່ນ້ອງ ບໍ່ແມ່ນກັນຊາເນາະ. ມັດຊາ. ໂອ້ ດຽວຂຶ້ນໃຫ້ມັນສຸດເລີຍນະ. ປາດ ສຽວແດ່ຈັກໜ່ອຍ. ນີ້ ໂອ້ ນີ້ ຕ້ອງລະວັງແດ່ເນາະ ໃຜຂຶ້ນ ຖ້າຢ້ານຄວາມສູງກໍບໍ່ຕ້ອງຂຶ້ນເນາະຈຸດນີ້ ແຕ່ວ່າມັນໄດ້ບັນຍາກາດຄັກເລີຍ. ໂອ້ ນີ້ ໃຜຢາກລອງກະໄປໂລດເດີນີ້ ໄດ້ຢູ່ ແຕ່ວ່າໜ້າຈະບໍ່ຮອດພຸ້ນ ໜ້າຈະຕົກຢູ່ໝ່ອງນີ້ລະ. ໂອ້ ສຸດຂະໜາດເລີຍ ໄກນຳທ່ຽວມື້ນີ້ ສຸດຍອດເລີຍທຸກຄົນ ໄດ້ເຫັນທຸກຈຸດທຸກມຸມເລີຍເນາະ ທີ່ຖ້ຳແຫ່ງນີ້ ແລ້ວກະທີ່ອັນຫໍພິພິທະພັນທີ່ເພິ່ນເກັບອຸປະກອນເຄື່ອງສົງຄາມໃນສະໄໝນັ້ນ. ໂອ້ ໂອ້ ຈຸດຊົມວິວນະພີ່ນ້ອງ. ປາດໂທ້ ທັງບອກເລີຍວ່າ ຄຸ້ມຄ່າກັບການເດີນທາງຫຼາຍເນາະ ແລະ ເອກເດີນທາງຈາກບ້ານມາຮອດນີ້ກະ ໂອ້ ຫຼາຍຫຼັກຢູ່ເດ້ພີ່ນ້ອງ ແຕ່ວ່າລະເອກຮູ້ສຶກວ່າຄຸ້ມຄ່າຫຼາຍ ເພາະວ່າໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ເຄື່ອງອັນສົງຄາມໃນສະໄໝກ່ອນທີ່ເພິ່ນເກັບໄວ້ກໍຄືຈຸດນີ້ເນາະ. ແຕ່ກ່ອນກໍເຄີຍເຫັນແຕ່ໃນຄລິບໃນວິດີໂອທີ່ເພິ່ນເວົ້າກັນນະ ຫຼືວ່າຜູ້ເຖົ້າທາງບ້ານເພິ່ນເລົ່າສູ່ຟັງເນາະ ແຕ່ວ່າມື້ນີ້ ລາເອກໄດ້ເດີນທາງກໍເລີຍມາເຫັນກັບຕາຕົວເອງນະພີ່ນ້ອງ. ຈຸດນີ້ກໍແມ່ນເຂົ້າໄປຊົມນັ້ນບໍ່? ຕົວນີ້ຈະເປັນທາງທີ່ ທາງຫຍັງຈຸດນີ້ນະ? ບໍ່ ທາງນີ້ມັນຈະເປັນແບບນີ້ ເຂົ້າໄປມັນຈະອັນຕະລາຍ ແບບນີ້ນະ. ເຂົາບໍ່ທັນໄດ້ບຸກເບີກເທື່ອ. ອໍ ເຂົາໄດ້ສຳຫຼວດຄ່ະວ່າມັນປອດໄພບໍ່ ສຳລັບທີ່ຈະແບບວ່າ ອໍ ຄືຈຸດນີ້ນະ ມັນມີຖ້ຳເລິກເຂົ້າໄປເລື້ອຍໆ ໜ້າຈະແມ່ນບໍ່? ແມ່ນ ແຕ່ວ່າເຂົາ ທາງບໍລິສັດເຂົາຍັງບໍ່ສຳຫຼວດຄັກແນ່ວ່າມັນເລິກສ່ຳໃດ ມັນເຂົ້າໄປໄດ້ບໍ່ເນາະ. ຢ້ານມັນບໍ່ປອດໄພ. ຢ້ານປອດໄພ. ແມ່ນ ກໍຄືຊ່ວງນີ້ນະ ຖ້າມາທ່ຽວຖ້ຳແບບຈະຍາກແດ່ຈັກໜ່ອຍ ເປັນຊ່ວງລະດູໜ້າຝົນເນາະພີ່ນ້ອງ ເຮົາອາດຈະຕິດຖ້ຳໄດ້. ຄືມື້ວານນະ ບ່າວລາເອກໄປນອນຢູ່ທີ່ເມືອງງອຍເກົ່ານະພີ່ນ້ອງ ກໍຈະມີຝຣັ່ງສອງຄົນທີ່ຕິດຖ້ຳເນາະ ມື້ວານນະ ເຂົາຕິດຖ້ຳເດ້ ນ້ຳ ເຂົາເຂົ້າໄປໃນຖ້ຳແລ້ວກະນ້ຳມັນຂຶ້ນ ບັດນີ້ເຂົາອອກບໍ່ໄດ້ ແລ້ວເຂົາໄດ້ ກໍບໍ່ຮູ້ວ່າເຂົາໄດ້ສັນຍານໄດ້ຈັ່ງໃດ ເມື່ອເຂົາເຂົ້າໄປໃນຖ້ຳແລ້ວກະເຂົາຍັງຕິດຕໍ່ອັນ ທາງອັນເຈົ້າຂອງເຮືອນພັກນະ ໄປຫາເຂົາ ໄປຊ່ອຍເຂົາອອກມາໄດ້ແລ້ວຕອນນີ້. ນີ້ລະພີ່ນ້ອງ ເວລາເຮົາເຂົ້າຖ້ຳລະດູໜ້າຝົນກະມັນຈັ່ງຊີ້ລະ ລະວັງເລີຍລະ. ເພາະວ່າຖ້ຳເຮົາມັນຈະສູງ ຄັນເລື່ອງມັນຖ້ວມກໍບໍ່ຄ່ອຍຫ່ວງປານໃດ. ແມ່ນເນາະ ນີ້ ເຫັນບໍ່? ນີ້ ໃຜຢາກອາຍຸຍືນຍາວກະແກ້ເສື້ອອາບເບິ່ງໝ່ອງນີ້ນະ ເພາະວ່າເປັນນ້ຳ ມັນນ້ຳສັກສິດກໍວ່າໄດ້ນະ ມັນອອກມາຈາກຖ້ຳ ຈຸດທີ່ຊາວບ້ານລີ້ໄພໃນສະໄໝສົງຄາມ. ສົດຊື່ນຄັກເລີຍ ລົງມານີ້.